ບັນດາທ່ານທີ່ນັບຖື ແລະ ຮັກແພງ, ກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໄດ້ດຳເນີນມາເປັນເວລາ 4 ວັນ ພາຍໃຕ້ການນຳພາຂອງທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ພ້ອມດ້ວຍບັນດາທ່ານຮອງປະທານສະພາແຫ່ງຊາດ. ຕະຫຼອດໄລຍະການດຳເນີນກອງປະຊຸມ, ບັນດາທ່ານສະມາຊິກສະພາແຫ່ງຊາດ ໄດ້ສຸມສະຕິປັນຍາເຂົ້າໃນການຄົ້ນຄວ້າປະກອບຄຳຄິດຄຳເຫັນຢ່າງກົງໄປກົງມາ ຕໍ່ບັນຫາທີ່ໄດ້ນຳມາພິຈາລະນາຢູ່ໃນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ດ້ວຍການປະສານງານການສະໜອງຂໍ້ມູນຢ່າງຄົບຖ້ວນຂອງລັດຖະບານ, ກະຊວງ, ອົງການ ແລະ ພາກສ່ວນທີ່ກ່ຽວຂ້ອງ ຕາມພາລະບົດບາດຂອງຕົນເອງຢ່າງຕັ້ງໜ້າ, ຈຶ່ງເຮັດໃຫ້ການພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ຕາມພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ຂ້າພະເຈົ້າຕາງໜ້າຄະນະປະຈຳສະພາແຫ່ງຊາດ, ທັງເປັນຫົວໜ້າກອງເລຂານຸການກອງປະຊຸມ, ມີຄວາມຍິນດີ ແລະ ຖືເປັນກຽດ ແຈ້ງມາຍັງບັນດາທ່ານພະນັກງານ, ທະຫານ, ຕຳຫຼວດ, ນັກຮຽນຮູ້, ປັນຍາຊົນ, ປະຊາຊົນບັນດາເຜົ່າໃນທົ່ວປະເທດ ແລະ ພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ ຮັບຊາບກ່ຽວກັບຜົນສຳເລັດການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ດັ່ງນີ້. ແລະ ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໄດ້ໄຂຂຶ້ນໃນວັນທີ 17 ຫາວັນທີ 20 ມີນາ 2025 ຊຶ່ງກອງປະຊຸມໄດ້ດຳເນີນເປັນເວລາ 4 ວັນ. ໃນມື້ເປີດ ແລະ ປິດກອງປະຊຸມຄັ້ງນີ້, ນອກຈາກການເຂົ້າຮ່ວມຂອງສະມາຊິກສະພາແຫ່ງຊາດແລ້ວ, ຍັງມີການນຳຂັ້ນສູງ ແລະ ອະດີດການນຳຂັ້ນສູງຂອງພັກລັດ, ຄະນະລັດຖະບານ, ອົງການຈັດຕັ້ງພັກລັດ ແລະ ແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຄັ້ງທີ 9 ໄດ້ພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ, ໂດຍໄດ້ອອກເປັນມະຕິສະພາແຫ່ງຊາດຈຳນວນຫ້າສະບັບດັ່ງນີ້. ໜຶ່ງ, ມະຕິວ່າດ້ວຍການຮັບຮອງເອົາການປັບປຸງລັດຖະທຳມະນູນສະບັບປີ 2025. ສອງ, ມະຕິວ່າດ້ວຍການຮັບຮອງເອົາກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025. ສາມ, ມະຕິວ່າດ້ວຍການຮັບຮອງເອົາກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງປີ 2025. ສີ່, ມະຕິວ່າດ້ວຍການຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງລັດຖະບານ. ຫ້າ, ມະຕິວ່າດ້ວຍການຮັບຮອງເອົານະໂຍບາຍສົ່ງເສີມພິເສດສະເພາະໃຫ້ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ. ໃນນີ້ ຂ້າພະເຈົ້າຂໍແຈ້ງໃຫ້ບັນດາທ່ານໄດ້ຮັບຊາບກ່ຽວກັບການພິຈາລະນາຕົກລົງຂອງສະພາແຫ່ງຊາດ ໃນການຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງລັດຖະບານ ແລະ ຮັບຮອງເອົານະໂຍບາຍສົ່ງເສີມພິເສດສະເພາະໃຫ້ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະດັ່ງນີ້. ໜຶ່ງ, ການປັບປຸງກົງຈັກການຈັດຕັ້ງຂອງລັດຖະບານມີຄື: ໜຶ່ງ, ໂຮມກະຊວງແຜນການ ແລະ ການລົງທຶນເຂົ້າກັບກະຊວງການເງິນ ແລະ ເອີ້ນຊື່ວ່າກະຊວງການເງິນ. ສອງ, ໂຮມກະຊວງພະລັງງານ ແລະ ບໍ່ແຮ່ເຂົ້າກັບກະຊວງອຸດສາຫະກຳການຄ້າ ແລະ ເອີ້ນຊື່ວ່າກະຊວງອຸດສາຫະກຳ ແລະ ການຄ້າ. ສາມ, ໂຮມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເຂົ້າກັບກະຊວງກະສິກຳ ແລະ ປ່າໄມ້ ແລະ ເອີ້ນຊື່ວ່າກະຊວງກະສິກຳ ແລະ ສິ່ງແວດລ້ອມ. ສີ່, ໂຮມກະຊວງພາຍໃນຂຶ້ນກັບຄະນະຈັດຕັ້ງສູນກາງພັກ, ເອົາວຽກງານຄຸ້ມຄອງລັດຖະກອນ, ວຽກງານແຂ່ງຂັນຍ້ອງຍໍ ແລະ ວຽກງານອື່ນທີ່ສອດຄ່ອງກັບພາລະບົດບາດຂອງຄະນະຈັດຕັ້ງສູນກາງພັກ, ພ້ອມທັງຍົກຍ້າຍບຸກຄະລາກອນທີ່ເຮັດວຽກງານດັ່ງກ່າວໄປຂຶ້ນກັບຄະນະຈັດຕັ້ງສູນກາງພັກ, ໂອນວຽກປົກຄອງ, ວຽກແຜນທີ່, ວຽກຄຸ້ມຄອງມະຫາພາກດ້ານສາສະໜາ ແລະ ວຽກອື່ນ, ພ້ອມທັງບຸກຄະລາກອນທີ່ເຮັດວຽກດັ່ງກ່າວ ແລະ ໄປຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ກະຊວງອົງການທີ່ເຫັນວ່າມີຄວາມສອດຄ່ອງ. ຫ້າ, ໂອນວຽກງານສື່ມວນຊົນ, ວຽກຖະແຫຼງຂ່າວ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ແລະ ປ່ຽນຊື່ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເປັນຊື່ໃໝ່ເອີ້ນວ່າກະຊວງວັດທະນະທຳ ແລະ ທ່ອງທ່ຽວ. ສອງ ນະໂຍບາຍສົ່ງເສີມພິເສດສະເພາະໃຫ້ຜູ້ລົງທຶນນິຄົມອຸດສາຫະກຳອະມະຕະ ມີຄື ຍົກເວັ້ນອາກອນກຳໄລໄລຍະ 30 ປີ ນັບແຕ່ມື້ອອກໃບຢັ້ງຢືນດຳເນີນກິດຈະການໂຮງງານ ສຳລັບຜູ້ມາລົງທຶນພາຍໃນ 7 ປີທຳອິດ ແລະ ພາຍຫຼັງດຳລັດວ່າດ້ວຍນິຄົມອຸດສາຫະກຳອະມະຕະມີຜົນສັກສິດ ແລະ ລົງທຶນໃນຂະແໜງການສົ່ງເສີມພິເສດ ມີສີ່ກຸ່ມກິດຈະການ ຄື ໜຶ່ງ ອຸດສາຫະກຳປຸງແຕ່ງກະສິກຳທີ່ນຳໃຊ້ວັດຖຸດິບພາຍໃນເປັນຕົ້ນຕໍເພື່ອສົ່ງອອກ ແລະ ຊົມໃຊ້ພາຍໃນ. ສອງ ອຸດສາຫະກຳຜະລິດອຸປະກອນຂອງພະລັງງານທົດແທນ ລວມທັງແຜງຊິ້ນສ່ວນພະລັງງານແສງອາທິດ. ສາມ ອຸດສາຫະກຳຜະລິດລົດຍົນ ແລະ ອາໄຫຼ່. ສີ່ ອຸດສາຫະກຳຜະລິດອຸປະກອນໄຟຟ້າ ແລະ ເອເລັກໂຕນິກ. ບັນດາທ່ານທີ່ນັບຖື ແລະ ຮັກແພງ, ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຄັ້ງນີ້ ຄຽງຄູ່ກັບການພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ. ດັ່ງກ່າວມາເທິງນັ້ນ, ໄລຍະດຳເນີນກອງປະຊຸມ ມີປະຊາຊົນບັນດາເຜົ່າໄດ້ສົ່ງຄຳຄິດເຫັນຜ່ານໂທລະສັບສາຍດ່ວນ 156 ມາຍັງກອງປະຊຸມສະພາແຫ່ງຊາດ ມີທັງໝົດຈຳນວນ 282 ສາຍ, 134 ເລື່ອງ, ຊຶ່ງພົວພັນເຖິງການພັດທະນາເສດຖະກິດສັງຄົມ, ການຄຸ້ມຄອງບໍລິຫານລັດ, ການຊົດເຊີຍຜົນກະທົບຈາກໂຄງການພັດທະນາຕ່າງໆ. ຕໍ່ຄຳຄິດເຫັນຂອງປະຊາຊົນທີ່ສົ່ງມານັ້ນ, ສະພາແຫ່ງຊາດ, ກອງເລຂາກອງປະຊຸມ ຈະໄດ້ຈັດສົ່ງ ຫຼືວ່າສັງລວມ ແລະ ມອບໃຫ້ກຳມາທິການກ່ຽວຂ້ອງ ເພື່ອປະສານສົມທົບກັບກະຊວງ, ອົງການ, ອົງການປົກຄອງທ້ອງຖິ່ນ ໃນການຄົ້ນຄວ້າພິຈາລະນາແກ້ໄຂໃຫ້ຖືກຕ້ອງສອດຄ່ອງຕາມກົດໝາຍ ແລະ ລະບຽບການ. ອີກເທື່ອໜຶ່ງ, ຕາງໜ້າຄະນະປະຈຳສະພາແຫ່ງຊາດ, ຂ້າພະເຈົ້າຂໍສະແດງຄວາມຂອບໃຈມາຍັງບັນດາທ່ານທີ່ໄດ້ຕິດຕາມການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຄັ້ງນີ້. ຂໍສະແດງຄວາມຂອບໃຈນຳທຸກພາກສ່ວນທີ່ໄດ້ເອົາໃຈໃສ່ປະກອບສ່ວນຮັບໃຊ້ວຽກງານເນື້ອໃນກອງປະຊຸມ, ວຽກງານບໍລິຫານຮັບໃຊ້ ແລະ ວຽກງານປ້ອງກັນຄວາມສະຫງົບ, ວຽກງານຮັກສາສຸຂະພາບ ແລະ ອື່ນໆ, ເຮັດໃຫ້ກອງປະຊຸມດຳເນີນໄປດ້ວຍຜົນສຳເລັດເປັນຢ່າງດີ. ຂໍສະແດງຄວາມຂອບໃຈ ແລະ ຊົມເຊີຍຢ່າງຈິງໃຈມາຍັງສື່ມວນຊົນທຸກສຳນັກຂ່າວ ເປັນຕົ້ນ ໂທລະພາບແຫ່ງຊາດ, ວິທະຍຸກະຈາຍສຽງແຫ່ງຊາດ ແລະ ສື່ສິ່ງພິມປະເພດຕ່າງໆ ທີ່ໄດ້ຕິດຕາມຢ່າງໃກ້ຊິດ ເພື່ອເກັບກຳຂ່າວ ແລະ ໂຄສະນາເຜີຍແຜ່ຢ່າງທັນການ ກ່ຽວກັບການດຳເນີນກອງປະຊຸມໃນຄັ້ງນີ້ ໃຫ້ແກ່ສັງຄົມໄດ້ຮັບຊາບຢ່າງທົ່ວເຖິງ. ຂໍຂອບໃຈ.